ວັນທີ 12 ມິຖຸນາ 2026 ນີ້ ທີ່ວິທະຍາຄານນາຍທະຫານບົກກົມມະດຳ ໄດ້ມີພິທີປິດການຝຶກອົບຮົມຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2026 ໂດຍການເປັນປະທານຮ່ວມຂອງສະຫາຍພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຫົວໜ້າຄະນະຊີ້ນຳລວມການຝຶກອົບຮົມ ແລະ ຊ້ອມຮົບຮ່ວມ. ສະຫາຍພັນເອກ ອີວານ ຕາລາເຢບ ຜູ້ຊ່ວຍຜູ້ບັນຊາການທະຫານເຂດຕາເວັນອອກ ກອງທັບແຫ່ງສະຫະພັນຣັດເຊຍ, ມີຄະນະນຳກົມໃຫຍ່, ຄະນະຊີ້ນຳພາກສະໜາມ, ແຂກຖືກເຊີນ ພ້ອມດ້ວຍນາຍ ແລະ ພົນທະຫານລາວ-ຣັດເຊຍເຂົ້າຮ່ວມ. ສະຫາຍພັນເອກ ພັນສອນ ຄຳຜິວ ຮອງຫົວໜ້າກົມອົບຮົມ, ຫົວໜ້າຄະນະຊີ້ນຳເນື້ອໃນພາກສະໜາມ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາໝາກຜົນຂອງການຝຶກອົບຮົມຫັດແອບຊ້ອມຮົບຮ່ວມໃນຄັ້ງນີ້, ເຊິ່ງໄດ້ຍົກໃຫ້ເຫັນເຖິງຄວາມພະຍາຍາມ, ຄວາມສາມັກຄີຮ່ວມມື ແລະ ການຍົກລະດັບຂີດຄວາມສາມາດທາງດ້ານຍຸດທະວິທີ, ຍຸດທະສາດຂອງກຳລັງທັງສອງຝ່າຍ ທີ່ໄດ້ຮຽນຮູ້ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ຕະຫຼອດໄລຍະການຝຶກຊ້ອມ. ໃນພິທີ ສະຫາຍພັນເອກ ອີວານ ຕາລາເຢບ ໄດ້ກ່າວວ່າ ຜ່ານການຈັດຕັ້ງຊ້ອມຮົບຮ່ວມໃນຄັ້ງນີ້, ນາຍ ແລະ ພົນທະຫານສອງຝ່າຍໄດ້ແລກປ່ຽນຖອດຖອນບົດຮຽນການນຳໃຊ້ພາຫະນະ, ອາວຸດຕ່າງໆ, ລວມເຖິງຍຸດທະວິທີໃນການສູ້ຮົບ, ເພື່ອເປັນການຍົກລະດັບຄວາມຮູ້ຂີດຄວາມສາມາດດ້ານການວາງແຜນການ, ວຽກງານການກະກຽມຈັດຕັ້ງຊ້ອມຮົບ ແລະ ແບບແຜນການບັນຊາກົມກອງໃຫ້ຊຳນິຊຳນານທາງດ້ານສິລະປະຍຸດຍຸດທະວິທີ, ໂດຍສະເພາະການນຳໃຊ້ພາຫະນະເຕັກນິກອາວຸດທີ່ທັນສະໄໝ, ເຊິ່ງສິ່ງເຫຼົ່ານີ້ເປັນການປະກອບສ່ວນອັນສຳຄັນເຂົ້າໃນການສ້າງກອງທັບປະຊາຊົນລາວ ໃຫ້ກາຍເປັນກອງທັບທີ່ມີແບບແຜນ ແລະ ທັນສະໄໝໃນໄລຍະໃໝ່. ໂອກາດນີ້ ສະຫາຍພົນໂທ ສາຍໃຈ ກົມມະສິດ ໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດອັນສະຫງ່າງາມຂອງການຝຶກອົບຮົມຫັດແອບຊ້ອມຮົບໃນຄັ້ງນີ້. ສະຫາຍໄດ້ເນັ້ນໜັກໃຫ້ບັນດາເຫຼົ່າຮົບທີ່ເຂົ້າຮ່ວມຈົ່ງພ້ອມກັນນຳເອົາບົດຮຽນ, ປະສົບການ ແລະ ຍຸດທະວິທີອັນທັນສະໄໝ ໄປຜັນຂະຫຍາຍ, ປັບປຸງ ແລະ ເພີ່ມທະວີຄວາມພ້ອມໃຫ້ແກ່ກົມກອງຂອງຕົນ ເພື່ອປົກປັກຮັກສາປະເທດຊາດ ແລະ ຮັກສາຄວາມສະຫງົບຢ່າງມີປະສິດທິພາບສູງ. ໃນນັ້ນ, ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕົກລົງປະດັບຫຼຽນໄຊພິລາດຫານ ແລະ ຫຼຽນກາມິດຕະພາບຂອງກອງທັບປະຊາຊົນລາວ ໃຫ້ຄະນະນຳຣັດເຊຍ ແລະ ຝ່າຍລາວຢ່າງສົມກຽດ. ຜົນສຳເລັດໃນຄັ້ງນີ້ບໍ່ພຽງແຕ່ເປັນການຍົກລະດັບຄວາມສາມາດທາງດ້ານທະຫານເທົ່ານັ້ນ, ແຕ່ຍັງເປັນການຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ, ສອງກອງທັບລາວ-ຣັດເຊຍ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນໄປ.